ວົ້າມາແຫຼະ ຄັນມາຕົວດຽວມັນກໍລະລາຍ ເຖິງແມ່ຄັນນາລີວ່າແດດອອກມາ ຫາຍໄປຈ້ອຍ ແລ້ວຖ້າວ່າມາລວມກັນ ມາສາມັກຄີກັນ ຄືເກດສີມາ ມັນກໍສູ່ຄົນສູ່ເຢັນມາເຈີກັນເນາະ ເຢັນກັບເຢັນ ແລ້ວມັນກໍເປັນກ້ອນເປັນກຸ່ມ ຂ້ານ້ອຍກໍເຂົ້າໃຈເພິ່ນ. ຜູ້ດຽວ ສົມມຸດວ່າເຮົາຢູ່ຜູ້ດຽວ ເຮົາບໍ່ໄປຫາໝູ່ ໄປເຮັດໄດ້ກໍເປັນຫຍັງ. ໂອ້ຍ ໄປວາງໄວ້ຊັ້ນ ແລ້ວກໍຖິ້ມແລ້ວເດີ ຂະໜົມນະ ເອົາຖິ້ມໄດ້ແລ້ວເດີ. Be careful, okay? It's wet. Be careful, okay? Be careful, okay? Come here. Come here. It's too wet. It's no rock now. Come here. I hold you. Okay, good. Be careful. Be careful. You don't want to fall. You don't want to fall. Be careful, okay? It's wet. It's wet. Be careful. Walk slow. Walk slow. Walk slow. Hi, Charlotte. Hi, Princeton. Hi, Teddy. You guys look awesome. God bless you. They're going home. They're running to the mama. Bye. Have a good Sunday. Be careful, Charlotte. God bless you. We love you. It's raining. The kids are running in the rain. It's raining right now. I just didn't run in the rain. Hi, Ann. Happy Sunday. Be careful, Lala. It's raining. Come in. You don't want to get sick. You don't want to get sick. Come on. It's cold. How are you? Give you a hug. Happy Sunday. She's not cold. Oh no, she's active. Yeah, she talked about Kobe Bryant earlier. Like we play basketball, something like that. She's a busy body. Busy bodies are. Yeah. Come on, Lala. I want to go on the way. Yeah, they're going home. You have to go see your mom. Come on. Look at. Look at. Ooh, look at the heaven open. Thank you, Lord, for the sunshine to our face. Thank you, Jesus, for this beautiful day. It's raining and sunshine. Oh, Lala. I did that when I was a little girl. Don't do it no more. We might get sick. It's not fresh rain. It's okay to do it. Last night was a fresh rain. Today is already more rain this morning, and it's raining again right now. We at church and we enjoy our time. Let's go inside. It's too hot. Your mom's waiting inside. I want to jump in the puddle. No, don't go over there. No, no. That way over there is too much mud. It's gonna dirty your shoes. You have to come this way, this way. Over here. See, look. Over here. Come on. Oh, Lala, you have to be a good big girl. You know, you're the oldest daughter. You big sister. You see all those little kids look at you. You have to be good example, okay? Like, you know. Yeah. Oh, hi, Pastor Ren. Happy Sunday. Since us, yeah, I told her I think they went home because it's cold. Bye, Pastor Ren. Thank you. Happy Sunday. Okay, let's go inside. Huh? Oh, my turn? Okay. Come on, it's our turn. Come on, Olala, it's our turn. Don't step on it. Over here, over here. Over here, this way. No, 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 not that one. It's dirty. Olala, over here. Now you have to clean your feet like this, like this. Okay, come on now. Come clean over here. Clean right here. Right here, Olala. Don't step on there. It's dirty. Step over here now. Clean, clean. Okay. Okay, go inside. Okay, they're waiting for us. Okay. Okay, our turn. Okay, our turn. Our turn to read. Okay. ໂອເຄ ກ່ອນ ອ່ານຕົວນີ້ເນາະ ຕົວໃດກໍໄດ້ແມ່ນບໍ່? ເອີ ເອົາ ເອີ ເອົາ ເບິ່ງກ່ອນ ບາງໜຶ່ງນີ້ອອກໄປນອກຢູ່ບ່ອນໃດແລ້ວເກາະ ຂໍ້ນີ້ເນາະ ຂໍ້ນີ້ເນາະ ບົດອັນທີ່ວ່າພະລັງຫັ້ນນະ ເອີ ນີ້ ໂອເຄ ຕົວນີ້ເນາະ ໂອເຄ ຕົວນີ້ໄປຮອດຕົວນັ້ນເນາະ ໂອເຄ ພະລັງແຫ່ງຄວາມສາມັກຄີເນາະ ບໍ່ໃສ່ເອົາເອື້ອຍກໍໄດ້ ໃສ່ເອົາແລ້ວລະ ພະລັງແຫ່ງຄວາມສາມັກຄີ ໂອເຄ ພວກເຮົາສາມາດຮຽນຮູ້ ສຳຄັນກ່ຽວກັບຄວາມສາມັກຄີ ແລະ ພະລັງອຳນາດຂອງມັນໄດ້ງ່າຍໆ ໂດຍການສັງເກດເບິ່ງທຳມະຊາດເນາະ ເຊັ່ນວ່າເກີດເກັດຫິມະເນາະ snowflake ເນາະ ພຽງເກັດດຽວນັ້ນ ມັນເບິ່ງສວຍງາມດີ ແລະໄຮ້ດຽງສາ. ຫາກມັນຄົງຢູ່ເກັດດຽວໂດຍລຳພັງ ມັນກໍສາມາດບິນໜີໄປ ຫຼື ລະລາຍຫາຍໄປຢ່າງວ່ອງໄວໄດ້. ດ້ວຍໂຕຂອງມັນເອງ ມັນກໍບໍ່ເປັນອັນຕະລາຍ ແລະ ບໍ່ເປັນພິດເປັນໄພກັບໃຜເລີຍ ແມ່ນຫຼືບໍ່? ອັນນີ້ແມ່ນຄຳຖາມເພິ່ນຖາມເຮົາເນາະ ກໍແມ່ນອັນນີ້ເນາະ. ແລ້ວກໍ ແຕ່ເມື່ອມັນລວມຕົວກັນກັບເກັດຫິມະເກັດອື່ນໆ ພວກມັນກໍຈະມີຄວາມແຂງແກ່ງ ແລະ ມີພະລັງອຳນາດເພີ່ມຫຼາຍຂຶ້ນ. ຖ້າພວກເຮົາອາໄສຢູ່ທາງພາກພື້ນຂອງ New England ກໍຈະຮູ້ດີເຖິງພະລັງອຳນາດຂອງການຢູ່ຮ່ວມກັນຂອງເກັດຫິມະ snowflake ເນາະ. ແລ້ວນີ້ພວກເຂົາຈະມີອຳນາດທີ່ຈະທຳລາຍລ້າງ ແລະ ຢຸດຢັ້ງການບໍລິຫານ ແລະ ການຄົມມະນາຄົມທັງໝົດໄດ້. ຖ້າຫາກນັ້ນຄືພະລັງຂອງເກັດຫິມະທີ່ລວມຕົວກັນເປັນໜຶ່ງແລ້ວ, ລອງຈິນຕະນາການເບິ່ງເຖິງພະລັງທີ່ເກີດຂຶ້ນເມື່ອຜູ້ຄົນຮ່ວມຕົວເປັນອັນໜຶ່ງອັນດຽວກັນ ເບິ່ງໄດ້ດູ. ໂອເຄ ອັນນີ້ແມ່ນມັນເປັນແບບວ່າຄຳປຽບທຽບເນາະ. ບັດນີ້ຊີວິດມະນຸດຄົນເຮົານີ້ນະ ມະນຸດຄົນເຮົານີ້ນະ ແບບເຮົາມາເຊື່ອພະເຢຊູນີ້ນະ ໃນເມື່ອເຮົາມາເຊື່ອພະເຢຊູແລ້ວ ເຮົາຮ່ວມພະລັງກັນ ຮ່ວມພະລັງກັນອະທິຖານ ພະເຈົ້າກໍຕອບການອະທິຖານ ເຮົາຮ່ວມພະລັງກັນເຮັດວຽກຊ່ອຍກັນ ມັນກໍໄດ້ສຳເລັດດີ. ແລະ ຖ້າເຮົາຢູ່ຄົນດຽວເປົ່າປ່ຽວບໍ່ໄດ້ ຖ້າເຮົາບໍ່ມີພະເຢຊູນະ ເພິ່ນໃຫ້ເຮົາ ເພິ່ນໝາຍເຖິງພະເຢຊູກັບລູກພະເຢຊູ ພວກເຮົານີ້ເປັນມະນຸດນີ້ນະ ຕ້ອງການພະເຈົ້າ. ແລ້ວບັດນີ້ມະນຸດທີ່ເຊື່ອພະເຈົ້ານຳກັນນີ້ນະ ຖ້າເຮົາເຂົ້າໃຈກັນ ຮ່ວມໃຈກັນນະ ພະລັງນະຍິ່ງໃຫຍ່ ພະລັງແບບວ່າມັນທຳໃຫ້ສຳເລັດ ແບບເຫັນບໍ່ ຫິມະອັນດຽວປິວໄປໝົດໄປແລ້ວກໍແລ້ວໄປ ກໍບໍ່ໄດ້ມີອັນຕະລາຍຕໍ່ໃຜ. ແຕ່ວ່າຖ້າມັນເຂົ້າກັນ ມັນເປັນກ້ອນບັກໃຫຍ່ ແລ້ວເຮົາຊິເອົາກິ້ງມັນລົງໄປ ມັນໄປທັບເຮືອນກໍໄດ້ ມັນໄປທັບອີ່ຫຍັງກໍໄດ້ ແບບນັ້ນນະ. ແລະ ຄົນເຮົາຄືກັນ ແບບເຮົາມີຊີວິດປ່ຽນໃໝ່ນີ້ນະ ເຮົາມີຊີວິດໃໝ່ນະ ແບບວ່າຊີວິດໃໝ່ໃນພະເຢຊູຄຣິດເຈົ້ານີ້ນະ ໃນເມື່ອເຮົາຮ່ວມກັນເຂົ້າໃຈກັນຫັ້ນນະ ເຮົາກໍຊິໄດ້ໄປສະຫວັນນຳກັນຫັ້ນນະເນາະ. ຖ້າເຮົາເຂົ້າໃຈເລື່ອງພະເຢຊູຄັກນະ ເພາະວ່າເປົ້າໝາຍພວກເຮົາກໍຄືວ່າຢາກໄປສະຫວັນ ແລະ ກໍຢາກທຳທຸກສິ່ງຢ່າງໃນໂລກນີ້ໃຫ້ສຳເລັດຕາມນ້ຳພະໄທຂອງພະເຈົ້າຫັ້ນນະ. ຖ້າວ່າເຮົາເຂົ້າໃຈກັນ ເຂົ້າຮ່ວມກັນ ແລະ ອັນມີພະລັງຫຼາຍ ແລະ ເຮັດຫຍັງກໍສຳເລັດ. ຄົນໜ້ອຍສອງຄົນຂຶ້ນໄປ ຄືກັບພວກເຮົາໄດ້ຮຽນສຸດແລ້ວເນາະ ແລະ ພະເຈົ້າເພິ່ນກໍຢູ່ນຳພວກເຮົາຫັ້ນນະ. ເພາະສະນັ້ນ ບົດຮຽນທີ່ເປັນຜູ້ນຳອັນນີ້ນະ ຜູ້ນຳແບບຊີ້ນະ ແບບຈະເລີນຮຸ່ງເຮືອງໄດ໋ ຜູ້ນຳແບບຊີ້ນະ ຜູ້ນຳແບບຊີ້ ແບບທຸກຄົນນີ້ເປັນຜູ້ນຳຜູ້ຮັບໃຊ້ເນາະ. ຜູ້ນຳກັບຜູ້ຮັບໃຊ້ນີ້ແບບອັນດຽວກັນແຫຼະ ເພາະວ່າຜູ້ນຳນີ້ກ່ອນຊິມາເປັນຜູ້ນຳນີ້ກໍຕ້ອງເປັນຜູ້ຮັບໃຊ້ຫັ້ນນະ. ແລະ ທຸກຄົນເຮົານີ້ນະ ແບບວ່າເຮົາເຂົ້າໃຈວ່າພະເຢຊູເປັນພະເຈົ້າ ເຮົາຕິດຕາມພະເຢຊູ ເຮົາທຳໃຫ້ຖືກຕ້ອງຕາມນ້ຳພະໄທຂອງພະເຢຊູ ຂອງພະເຈົ້າ ແລ້ວກໍເຮົາກໍເຂົ້າໃຈກັນ ຮັກກັນ ແລ້ວກໍຮ່ວມກັນ ແບບວ່າເຂົາເອີ້ນວ່າເສີມສ້າງກັນຂຶ້ນເນາະ build each other up ພາສາອັງກິດວ່າ ແລ້ວກໍຢູ່ແບບອັນໜຶ່ງອັນດຽວກັນ ຄືໃນພະຄຳພີ ໃນພະຄຳພີເອເຟໂຊ ບົດ Ephesians ບົດທີ 4 ຂໍ້ 4 ຮອດຂໍ້ 6 ວ່າ ພວກເຮົາມີພະເຈົ້າອົງດຽວ ມີວິນຍານອັນດຽວ ແລ້ວກໍມີອັນບັບຕິສມາອັນດຽວ ແລະ ໃນພະຄຳພີໂຣມກໍໄດ້ບອກຄືກັນ ເພິ່ນບອກວ່າພວກເຮົານີ້ຫຼາຍຄົນ ແຕ່ເປັນອັນໜຶ່ງອັນດຽວກັນໃນອົງພະເຢຊູຄຣິດເຈົ້າຫັ້ນນະເນາະ. ເພາະສະນັ້ນ ເຫັນບໍ່ ໃນພະເຢຊູຄຣິດເຈົ້ານີ້ ເຮົາບໍ່ລົ້ມ ຄັນເຮົາລົ້ມ ເຮົາກໍພາກັນລຸກ ແຕ່ວ່າພະເຈົ້າຍົກເຮົາຫັ້ນນະ. ເຮົາລົ້ມ ແຕ່ພະເຈົ້າບໍ່ໃຫ້ເຮົາລົ້ມຫັ້ນນະ ເພາະວ່າໃນເມື່ອເຮົາມີຄວາມເຊື່ອໝັ້ນຄົງຫັ້ນນະ ເຮົາໄປໃສເຮົາກໍແບບວ່າຮູ້ຈັກວ່າພະເຈົ້າຢູ່ນຳເຮົາ ແລ້ວກໍເຮົາກໍບໍ່ຕົກ ບໍ່ແຕກ ແລ້ວກໍບໍ່ຫຼົ່ນໄປນະລົກ ເຮົາຈະໄດ້ໄປສະຫວັນຊັ້ນຟ້າໃນມື້ໜຶ່ງນຳກັນ ແບບຊັ້ນນະເນາະ. ແລ້ວກໍເຮັດຫຍັງກໍສຳເລັດ ແລ້ວກໍເຮັດຫຍັງກໍຈະເລີນຮຸ່ງເຮືອງ ແລ້ວກໍມີການປ່ຽນແປງທີ່ວ່າຈາກຊີວິດເກົ່າຫັ້ນນະ ມາສູ່ໃໝ່ ພາສາອັງກິດວ່າເຮົາໄດ້ repent ແລ້ວເຮົາເປັນ leader ທີ່ດີແລ້ວຫັ້ນນະເນາະ. ຖ້າຜູ້ໃດຍັງບໍ່ໄດ້ປ່ຽນໃຈເກົ່າເອົາໃຈໃໝ່ນະ ຖ້າບໍ່ໄດ້ຖິ້ມໃຈເກົ່າເອົາໃຈໃໝ່ ເປັນຜູ້ນຳ ເປັນຜູ້ຮັບໃຊ້ກໍບໍ່ໄດ້. ແຕ່ວ່າບັດເຮົາມາເປັນແລ້ວນີ້ ເຮົາເປັນມັນກໍມີຫຼາຍແບບ ແບບເຮົາໄດ້ຮຽນແຫຼະເນາະ ແລະ ແບບໂຕນີ້ນີ້ເພິ່ນກໍປຽບທຽບຄັກ ແປວ່າເຮົາມະນຸດນີ້ຢູ່ຄົນດຽວບໍ່ໄດ້ ຕ້ອງຢູ່ນຳກັນ ແລະ ຊ່ອຍກັນ ແລະ ເຮົາຢູ່ແຕ່ມະນຸດກໍບໍ່ໄດ້ ຕ້ອງຢູ່ນຳມີພະເຈົ້າ ຕ້ອງມີພະເຢຊູຊ່ອຍເຮົາ ເຮົາກໍຈັ່ງຊິໄປໄດ້ຫັ້ນນະເນາະ. ຂອບຄຸນພະເຢຊູ ຂ້ານ້ອຍເຂົ້າໃຈແບບຊັ້ນເນາະ. ເອແມນ. ໂອເຄເນາະ ຂ້ານ້ອຍ